ໂຄງການນີ້ກໍມີປະໂຫຍດຫຼາຍໃຫ້ແກ່ກັບນັກຮຽນທີ່ວ່າດ້ອຍໂອກາດ. ໜຶ່ງນີ້ແມ່ນນັກຮຽນທີ່ວ່າທຸກຍາກ ແຕ່ວ່າຢາກຮ່ຳຢາກຮຽນ, ແຕ່ວ່າໂຄງການນີ້ໄດ້ເຂົ້າມາ ແລ້ວກະເຮັດໃຫ້ນັກຮຽນທີ່ວ່າໄດ້ຮັບທຶນ ມີຄວາມຫ້າວຫັນຕື່ມໃນການຮ່ຳໃນການຮຽນ. ເຊິ່ງວ່າຕົວຢ່າງຄືວ່າເພິ່ນບໍ່ມີອຸປະກອນໃນການຮຽນ, ກະທຶນໂຕນີ້ສາມາດຊ່ອຍຄືຊື້ປຶ້ມ ຊື້ສໍ ຊື້ບິກ ຫຼືວ່າຊື້ສົ້ງຊື້ເສື້ອໃນການຮ່ຳການຮຽນຫັ້ນ, ແຕ່ວ່າເຮັດໃຫ້ນັກຮຽນຫ້າວຫັນຂຶ້ນມາຕື່ມ ຫຼືວ່າເຂົາຮ່ຳເຂົາຮຽນຫັ້ນ ເຂົາສາມາດຮຽນໄດ້ດີວ່າຊັ້ນຊະເນາະ, ເສັງໄດ້ ແຕ່ລະເດືອນເສັງໄດ້ ແລ້ວກະແຕ່ລະປີເນາະ, ແຕ່ລະປີມັນໄດ້ເສັງໄດ້ ເລີ່ມຕັ້ງແຕ່ ມ.5 ຫຼັງຈາກທີ່ເຂົາໄດ້ຮັບທຶນ ເຂົາເສັງໄດ້ ໄດ້ຮັບຜົນສຳເລັດ ແລະ ຢູ່ໃນຊັ້ນ ມ.7 ເຂົາໄດ້ຮັບໃບປະກາດສຳເລັດເນາະ. ໃນນັກຮຽນເຮົານີ້ ໃນໂຮງຮຽນເຮົານີ້ຍັງຫຼາຍຜູ້ທີ່ວ່າຕ້ອງການທຶນ ເພາະວ່ານັກຮຽນເຮົາກະມັນຫຼາຍໝູ່ບ້ານ ເພາະວ່ານັກຮຽນຫັ້ນກະທຸກຈົນຫຼາຍເນາະ ແລ້ວກະລຳບາກຫຼາຍ. ຢາກໃຫ້ ຄັນວ່າເປັນໄປໄດ້ ຢາກໃຫ້ຊ່ວຍເຫຼືອຕື່ມ ພັດທະນາເຮົາເນາະ. ອັນນີ້ກະທາງໂຮງຮຽນເຮົາກະໄດ້ສະເໜີທາງແຂວງ ທາງສຶກສາກະມີຢູ່ ເພາະວ່າໜຶ່ງນີ້ເຮົາຢາກໄດ້ຫ້ອງທົດລອງ ຫ້ອງລອງກ່ຽວກັບເຄມີເນາະ ແລ້ວກະສອງນີ້ແມ່ນຫ້ອງ ICT ເພາະວ່າຫ້ອງ ICT ໂຮງຮຽນເຮົາກະຍັງເອົາໄປໃຊ້ຫ້ອງຮຽນ ໝາຍຄວາມວ່າຫ້ອງຄອມພິວເຕີຫັ້ນ ເຮົາກະຍັງເອົາຫ້ອງຮຽນໄປໃຊ້ ບາງເທື່ອເຮົາກະໃຊ້ຢູ່ໃນຫັ້ນ. ຢາກໄດ້ຕື່ມໂຕນີ້ ຄັນວ່າມີເງື່ອນໄຂ ກໍຢາກໄດ້ໂຕນີ້ເນາະ. ຂ້າພະເຈົ້າຕາງໜ້າໃຫ້ແກ່ໂຮງຮຽນ ກໍຄືທາງນ້ອງນັກຮຽນ ຂໍກ່າວຄຳວ່າຂອບໃຈທາງໂຄງການທີ່ໃຫ້ທຶນການຊ່ວຍເຫຼືອໃຫ້ແກ່ນັກຮຽນ. ຂໍໃຫ້ທາງໂຄງການຈົ່ງປະສົບຜົນສຳເລັດຕໍ່ໜ້າທີ່ການງານ ແລະ ກະຫວັງວ່າໃນຕໍ່ໜ້າທາງໂຄງການຈະໃຫ້ການຊ່ວຍເຫຼືອໃນການພັດທະນາກ່ຽວກັບນ້ອງນັກຮຽນໃຫ້ຫຼາຍຂຶ້ນກວ່າເກົ່າ. ຂໍຂອບໃຈ. ທຶນການສຶກສາຂອງເອື້ອຍໃຫ້ກໍມີຄວາມສຳຄັນຫຼາຍເນາະ ເພາະວ່າເຮັດໃຫ້ເຮົາມີຄວາມຕັ້ງໃຈໃນການຮຽນ ມາໂຮງຮຽນບໍ່ຂາດ ແລ້ວກໍທຶນທີ່ໄດ້ເອົາໄປຊື້ປຶ້ມ ບິກ ສໍ ກະຖົງ ສົ້ງເສື້ອນັກຮຽນ ເກີບ ແລ້ວກະຕັດຜົມ ແລ້ວກະໃສ່ນ້ຳມັນລົດມາໂຮງຮຽນ. ທຶນທີ່ນ້ອງໄດ້ກໍຊ່ວຍບັນເທົາໃນຄອບຄົວ ເພື່ອວ່າເປັນທຶນທີ່ຊ່ວຍໃຫ້ຫຼຸດຜ່ອນທາງຄອບຄົວແດ່ ແລ້ວກໍຄອບຄົວທຸກຍາກ. ດີໃຈຫຼາຍທີ່ໄດ້ຮັບທຶນ. ຄວາມຝັນຂອງນ້ອງແມ່ນຢາກໄປຮຽນຕໍ່ຫວຽດນາມ ໄປຮຽນແພດ. ມັນໄດ້ຕໍ່ຍອດໃຫ້ນ້ອງໄດ້ຮຽນຕໍ່ຈົນໄດ້ຈົບ ຈົນໄດ້ມາຕໍ່ຮອດ ມ.7. ກໍຢາກຂອບໃຈຜູ້ທີ່ໃຫ້ທຶນ ແລ້ວກໍຜູ້ສົ່ງເສີມ ແລ້ວກໍຢາກອວຍພອນໃຫ້ມີສຸຂະພາບເຂັ້ມແຂງແຂງແຮງ ອາຍຸໝັ້ນຂວັນຍືນ. ຂອບໃຈ. ນ້ອງຂໍຂອບໃຈຜູ້ທີ່ມອບທຶນໃຫ້ນ້ອງ ແລ້ວກະຂໍອວຍພອນໃຫ້ຜູ້ມອບທຶນມີສຸຂະພາບເຂັ້ມແຂງແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ຂໍ